ສະບາຍດີພີ່ນ້ອງທຸກຄົນເດີ ມື້ນີ້ກໍມາເຈີກັນກັບຄລິບຍາວອີກຮອບໜຶ່ງເນາະພີ່ນ້ອງເນາະ. ຫຼັງຈາກຫ່າງຫາຍຈາກພີ່ນ້ອງໄປດົນເຕີບເດີພີ່ນ້ອງເດີ ຄລິບຍາວນີ້ກໍໄດ້ບໍ່ໄດ້ລົງມາດົນເຕີບເນາະ ເພາະວ່າບໍ່ມີກຳລັງໃຈປານໃດແດ່ເນາະພີ່ນ້ອງເນາະ. ບັດນີ້ເພິ່ນກໍປ່ອຍປົດລັອກສະຕຣີມຂ້ອຍແລ້ວເນາະພີ່ນ້ອງ. ມື້ນີ້ກໍໄດ້ ຂ້ອຍກໍເລີຍຊິມາເຮັດຄລິບຍາວລົງໃຫ້ພີ່ໃຫ້ນ້ອງເບິ່ງຕື່ມອີກເນາະ ໃຫ້ພີ່ໃຫ້ນ້ອງເບິ່ງຕໍ່ອີກເນາະ. ອັນນີ້ກໍແມ່ນໜ້າຂອງບັນແຕະຂ້ອຍເດີພີ່ນ້ອງເດີ ໜ້າບັນແຕະ. ບັນແຕະມື້ນີ້ໃສ່ແປ້ງເຂົ້າເຈົ້າຖົງໜຶ່ງເດີພີ່ນ້ອງເດີ ສູດງ່າຍໆ ສະບາຍໆ. ແລ້ວຂ້ອຍກໍຊິເອົາແປ້ງມັນສຳປະຫຼັງ ຫຼືວ່າແປ້ງສິງກະໂປເນາະພີ່ນ້ອງເນາະ ສອງບ່ວງແກງເດີໃສ່ ແລ້ວກໍຊິຕາມມາດ້ວຍນ້ຳເຢັນເນາະ ທຳມະດາເນາະພີ່ນ້ອງເນາະ. ອັນນີ້ແມ່ນເອົາແປ້ງເຂົ້າເຈົ້າລົງໄປກ່ອນແລ້ວ ຕາມມາດ້ວຍແປ້ງມັນສຳປະຫຼັງ ຫຼືວ່າແປ້ງສິງກະໂປ ສອງບ່ວງແກງຟູໆເດີພີ່ນ້ອງເດີ. ຕົວນີ້ລະຂ້ອຍໃສ່ພີ່ນ້ອງ. ຫຼັງຈາກນັ້ນຂ້ອຍກໍຈະເອົານ້ຳເຢັນເນາະ ນ້ຳທຳມະດາເຮົານີ້ແຫຼະ 2,500 ml ເດີພີ່ນ້ອງເດີ. ຖ້າແປ້ງເຂົ້າເຈົ້າຖົງໜຶ່ງ ພີ່ນ້ອງໃສ່ປະມານນີ້ລະແມ່ນອອກມາເພີເຟັກເລີຍ ອອກມາຄັກເລີຍພີ່ນ້ອງ. ໃສ່ໄປໃຫ້ມັນຄົບ 2,500 ml ເນາະ ແລ້ວກໍໃສ່ນ້ຳມັນພືດສາມບ່ວງແກງເດີ ແລ້ວກໍໃສ່ຜົງນົວໄກ່ເນາະ ໄປປະມານສອງບ່ວງແກງເດີພີ່ນ້ອງເດີ. ຫຼັງຈາກນັ້ນຂ້ອຍກໍຈະຄົນໆໆໆໃຫ້ມັນ ອັນນີ້ແມ່ນເກືອເນາະ ເກືອໃສ່ບ່ວງກາເຟໜຶ່ງພີ່ນ້ອງ. ລືມວ່າໃສ່ເກືອນຳ ຕ້ອງໄດ້ໃສ່ໜ້ອຍໜຶ່ງພີ່ນ້ອງ ຊັ້ນມັນຊິຈາງເຈັດແລັດເດນະ. ຫຼັງຈາກນັ້ນຂ້ອຍກໍຊິມາຄ່ອຍຕີໆໆແປ້ງໃຫ້ມັນລະລາຍເນາະ. ຂ້ອຍຈະບໍ່ໄດ້ເປີດໄຟເທື່ອເດີພີ່ນ້ອງເດີ ຂັ້ນຕອນນີ້ແມ່ນເຮົາລະລາຍແປ້ງກ່ອນເນາະພີ່ນ້ອງເນາະ. ຫຼັງຈາກແປ້ງເຮົາລະລາຍເປັນທີ່ຮຽບຮ້ອຍເນາະ ຂ້ອຍກໍຈະເລີ່ມເປີດໄຟເດີພີ່ນ້ອງເດີ. ຂ້ອຍຈະເອົາໄຟນີ້ ທຳອິດນີ້ຂ້ອຍຈະໃຊ້ໄຟກາງ ໄຟກາງກ່ອນເນາະ ຄົນໄປຄົນຢູ່ນີ້ແຫຼະ. ໂອ້ ດົນເຕີບເດ້ພີ່ນ້ອງ ໝ່ອງ 10-20 ນາທີພຸ້ນເດ້. ຫຼັງຈາກມັນຂຸ້ນເຂົ້າມາແນວນີ້ແລ້ວ ຂ້ອຍຈະໃສ່ໄຟອ່ອນເດີພີ່ນ້ອງເດີ ໄຟອ່ອນໆ ຄ່ອຍໆຄົນໄປນີ້ແຫຼະພີ່ນ້ອງ. ກໍປວດແຂນຍ້ອນເດ້ພີ່ນ້ອງເອີຍ ຄົນແປ້ງຖົງໜຶ່ງນີ້ກໍໄດ້. ຫຼັງຈາກນັ້ນຂ້ອຍກໍຊິຄົນປະມານນີ້ພີ່ນ້ອງ ຄົນໄປຄົນມາຈົນມັນຕຶກເຂົ້າປະມານນີ້ເດີພີ່ນ້ອງເດີ. ກະວ່າຊີມເບິ່ງແປ້ງເຮົາສຸກຮຽບຮ້ອຍເນາະ ຂ້ອຍກໍຈະມອດໄຟລົງ ແລ້ວຂ້ອຍກໍຈະເອົາຜັກບົ່ວທີ່ວ່າຊອຍໄວ້ເນາະ ເອົາມາໂຮຍໃສ່ທາງໜ້າມັນເລີຍ ເພາະວ່າຂ້ອຍບໍ່ໄດ້ໃສ່ຢູ່ໃນໜ້າມັນເນາະ. ບັດນີ້ກໍຕັດພາບມາຕອນໜຶ້ງແລ້ວຮຽບຮ້ອຍເດີພີ່ນ້ອງເດີ ບໍ່ໄດ້ຫໍ່ໃຫ້ເບິ່ງເດີ. ຖ້າພີ່ນ້ອງທ່ານໃດຢາກເບິ່ງຕອນຫໍ່ຕອນຫຍັງ ກໍແມ່ນກັບໄປເບິ່ງຄລິບເກົ່າຂ້ອຍ ທີ່ວ່າຂ້ອຍເຮັດມາຜ່ານມາແລ້ວເນາະ ອອກມາແຊບຄັກ.